ເບິດພໍດີບໍ່? ໝົດ. ໂອເຄ ນັບເບິ່ງດູບາດນີ້ ນັບເບິ່ງມາ. ໂອ້ ລົມແຮງ. ມາ ມາ ນ້ອງອອຍ ມາເນາະ ແກະເຊືອກດູບາດນີ້. ເອົາມາແລ້ວພີ່ນ້ອງເອີຍເນາະ ເອົາແຜ່ນຜ້າກະຈາດມາກ່ອນເນາະ 14 ແຜ່ນ. ທາງພໍ່ລາວກໍຍັງບໍ່ມາບໍ່? ໂດຍ. ເອົາ ສະບາຍດີເດີເນາະ ສະບາຍດີພີ່ນ້ອງເອີຍ. ທາງພໍ່ນ້ອງອອຍກໍຍັງບໍ່ທັນມາ ຈັກຊິມາຈັກໂມງບໍ່? ບໍ່ຮູ້ ບໍ່ຮູ້ເລີຍ. ໂອ້ຍເນາະ ເອົາໜີບໄມກ່ອນພີ່ນ້ອງເອີຍ. ມີແຕ່ວ່າເອົາຜ້າກະຈາດລົງກ່ອນເນາະ ຊື້ມາກ່ອນ 14 ແຜ່ນ ໜ້າຈະພໍພີ່ນ້ອງເອີຍເນາະ. ເພື່ອອັນນັ້ນຕົວນັ້ນຕົວນີ້ນຳ ພໍດີເລີຍເນາະ. ແຜ່ນລະ 90 ພັນເນາະ ເປັນເງິນກະຕົກຢູ່ 1,260,000 ກີບເນາະ. ເອົາສະເພາະຜ້າກະຈາດມາກ່ອນມື້ນີ້ ສັງກະສີຍັງບໍ່ໄດ້ເອົາມາ ດຽວຖ້າທາງພໍ່ລາວມາກ່ອນ ມື້ອື່ນເນາະ ຈັ່ງວ່າກັນ. ໂດຍ ສັງກະສີເນາະ ແຕ່ວ່ານັ້ນກະຝັງຕົວນີ້ກ່ອນກໍໄດ້ເນາະ. ເຮີ້ຍ ເຫັນບໍ່ ບ່ອງເພິ່ນມັດນະ ເຫັນບໍ່ ມັດບ່ອນໃດ? ແກ້ດູ ລົງໄປຊື້ຢູ່ພຸ້ນເດ້ ເຊໂປນພຸ້ນເດ້ນີ້ນະ. ແຖວນີ້ບໍ່ໄດ້ມີເດ້ເນາະ. ຫາກະມາແຕ່ອັນນັ້ນບໍ່ ອັນຫຍັງ ຖາກຢາງໂບງບໍ່? ເອົາພື້ນ ເອົາລົງໄວ້ໃສ ໄວ້ນີ້ບໍ່? ໂດຍ ໂດຍ ແກ້ໄດ້ບໍ່ລະ? ໄດ້. ໄດ້ບໍ່? ໄດ້. ໂອເຄ ເອົາຊ່ອງແຊງກ່ອນ. ເທື່ອລະແຜ່ນ ເທື່ອລະແຜ່ນກໍໄດ້ ຢ່າໜັກ ກະເຈົ້າເລີຍ. ໄດ້ບໍ່? ເທື່ອລະສອງໄດ້ບໍ່? ເອີຍ ຕາຍເລີຍ ລົງກໍໄດ້ ຊ່ວຍກັນ ເອົາ ພີ່ນ້ອງເອີຍ ໂອ້ ໄປໄວ້ພຸ້ນແຫຼະເນາະ ຊ່ວຍໆກັນ. ໄດ້ສອງແຜ່ນ ເຈົ້າຢູ່ເທິງລົດລະ ເຈົ້າຂຶ້ນຢູ່ເທິງລົດກໍໄດ້. ໂອເຄເນາະ ຍ່າງມາແລ້ວ ຜູ້ນີ້ເພິ່ນມາຮັບເອົາ ໃຫ້ຢູ່ ຫຼົບເລີຍລະ ຫຍັບເລີຍລະ ລົມແຮງຄືເກົ່າ ພີ່ນ້ອງເອີຍເນາະ. ດຽວຖ້າເພິ່ນມາຮັບເອົາກ່ອນເນາະ ມາຮັບເອົາກ່ອນ ຈັ່ງເອົາລົງ ຍັງໃໝ່ໆເລີຍ ຜ້າກະຈາດກໍໄດ້. ຊ່ອຍກັນເນາະ. ໃຫ້ເອື້ອຍເຈົ້າໄດ້ຊະລະ? ໄປບັດເຊີນ. ໄປບັດເຊີນລະ? ອໍ ຢູ່ໃສບັດເຊີນ? ບໍ່ຮູ້. ບ້ານຣຶກ. ຮະ? ບ້ານຣຶກ. ບ້ານຣຶກ. ຢູ່ໃສບ້ານຣຶກ? ບໍ່ຮູ້ ຄືເຫັນ ໄດ້ຍິນລາວວ່າ ເອື້ອຍວ່າບ້ານຊົງ. ໂດຍ ເອົາ ເອົາ ໃກ້ແລ້ວ ໃກ້ແລ້ວ ລົງເທື່ອລະສອງ ໄດ້ຢູ່ສາມຄົນເນາະ ແປັບດຽວ. ດີແລ້ວເພິ່ນຍັງຢູ່ທາງຢາງໂບງ ຄິດວ່າບໍ່ມີໃຜແລ້ວພີ່ນ້ອງເອີຍເນາະ. ດຽວເອົາລົງແລ້ວ ແລ້ວຈັ່ງໄປນັບເບິ່ງ ເພາະວ່າຕອນເອົາຂຶ້ນ ເພິ່ນເອົາຂຶ້ນໃຫ້ ເພາະວ່າເພິ່ນນັບເລີຍວ່າ ໂອ້ ລົມແຮງ. ເອົາ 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 ເອົາ. ອໍ ໂດ ຕຳມືພີ່ນ້ອງເອີຍ ເຖິງໜ້ອຍໜຶ່ງ. ເປັນຫຍັງ? ລົມເນາະ ເຖິງໜ້ອຍໜຶ່ງເນາະ ເລືອດອອກເລີຍພີ່ນ້ອງເອີຍ. ມັນນັ້ນ ນັ້ນເດ້ ມັນເປັນອັນນ່າ ຄົມເດ້ເນາະ. ພັດ ພີ່ນ້ອງເອີຍ ເກືອບແລ້ວເນາະ. ຍັງເຫຼືອຈັກແຜ່ນ? ຕຳຄ່ອຍໆ ໜຶ່ງກໍຄືວ່າເຖິກແລ້ວເນາະ ມືນີ້ກໍໄດ້. ໂອເຄ ມື້ຄືນນີ້ເຢັນຈ່ອຍໆ ມື້ຄືນນີ້ບໍ່ໄດ້ລົມປານໃດຕິ? ລົມບໍ່ຄືນ? ໂດຍ. ອໍ ໂອ້ ເລືອດອອກຍ້ອນເລີຍພີ່ນ້ອງ ຊ່ຳນີ້ກໍເນາະ. ດີເລືອດຍ້ອຍເນາະ. ໄປ ເບິດພໍດີບໍ່? ເບິດ. ໂອເຄ ນັບເບິ່ງດູບາດນີ້ ຮອດບໍ່ 14 14 ແຜ່ນນະ? Một, ba, bảy, bốn, sơm, păt, pul, kuăl. ຄົບ. ຄົບບໍ່? ຮະ ພໍດີເນາະ 14 ໂອເຄເນາະ ຖືວ່າຮຽບຮ້ອຍ. ຂອບໃຈຫຼາຍໆເນາະ. ແຕ່ວ່າຕອນນີ້ໄດ້ເລືອດແລ້ວນ້ອງອອຍ ລົມພັດໃສ່ເມື່ອກີ້ນີ້ພີ່ນ້ອງເອີຍ ທວນໂລດເນາະ. ມັນປິວ ລະຫວ່າງເອົາລົງມັນລົມແຮງເນາະ ດີໄດ້ເລືອດໜ້ອຍໜຶ່ງ. ຂະໜາດເອົາອັນນີ້ລົງຊື່ກໍຍັງໄດ້ເລືອດເດ້ ບັດຊິໄດ້ເລືອດກັນເນາະ. ໂອ້ຍ ເບິ່ງ ຕັ້ງກ່ອນພີ່ນ້ອງເອີຍ. ມາ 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 ຢູ່ມຸມນີ້ແຫຼະເນາະ. ໂອ້ຍ ລົມບໍ່ພັດບໍ່ນີ້? ຫຶ ບໍ່ພັດດອກເນາະ. ຊິໄດ້ຢູ່ເນາະ. ຢືນ ຢືນ ຢືນ. ຕູ້ 7 ປີບໍ່ຢູ່ບໍ່ອອຍ? ບໍ່. ຫຶ? ປຸ້ນລູກລາວຢູ່. ລູກລາວຢູ່ຕິ? ແຕ່ພໍ່ລາວບໍ່ຢູ່. ອໍ ພໍ່ລາວໄປໃສເດ້ເນາະ? ບໍ່ຮູ້. ເບິ່ງ ອັນນີ້ເຊັດເລືອດກ່ອນ. ມັນຕຳເມື່ອກີ້ນີ້ ບາດເລີຍ ບາດເລີຍ. ອັນນີ້ມັນເດ້ ອັນນີ້ມັນຄົມເດ້ ປິວມາຕຳພໍດີເມື່ອກີ້ເນາະ. ຈັບອອກມາສອງແຜ່ນແລ້ວ ບາດນີ້ແຜ່ນໜຶ່ງເພິ່ນບໍ່ໄດ້ຈັບເນາະ ຕຳພໍດີພີ່ນ້ອງເອີຍ. ເປັນຫຍັງເລັກນ້ອຍ ແຕ່ວ່າເລືອດມັນອອກເນາະ. ລາວຊິກັບມາອີກບໍ່ພໍ່ເຈົ້າມື້ນີ້? ກັບ. ແຕ່ວ່າຄ່ຳບໍ່? ໂດຍ. ອໍ ເລີຍຄຳວ່ານັ້ນກໍມີແຕ່ວ່າໃຫ້ລາວຢູ່ເຮືອນກ່ອນມື້ອື່ນເດີ. ໂດຍ. ແຕ່ວ່າມື້ອື່ນພຸ້ນແຫຼະ ບ່າວບຸນຊິເຂົ້າມາ ໃຫ້ເຈົ້າ ໃຫ້ພໍ່ເຈົ້າວ່າໃຊ້ຈັກແຜ່ນຈັກແຜ່ນຊີ້ນະ. ສັ້ນທາງນີ້ເອົາສັ້ນສ່ຳໃດ ທາງນັ້ນເອົາຍາວສ່ຳໃດ ເພາະວ່າມັນບໍ່ທໍ່ກັນເນາະ. ໂດຍ. ຝັ່ງນັ້ນນະຍາວປະມານ 3 ແມັດປາຍ ແຕ່ວ່າຕົວນີ້ປະມານ 2 ແມັດປາຍບໍ ວ່າຈັ່ງໃດ ດຽວກະໃຫ້ທາງພໍ່ເຈົ້າມາກ່ອນເນາະ. ໂດຍ. ແຕ່ວ່າຜ້າກະຈານນີ້ 14 ແຜ່ນນີ້ພໍ ພຽງພໍເນາະ. ແຜ່ນພໍດີ ຄ່ອຍມາເດ້ ຢ້ານມັນປິວ ຢ້ານລົມປິວເນາະ. ໂດຍ. ໃໝ່ໆງາມໆເລີຍນີ້. ເອົາ ເຈົ້າໄປ ມາ ເຈົ້າກໍໄປນັ້ນບໍ່? ໂດຍ. ໄປຖາງຢາງບົງ ໄດ້ຫຼາຍເຕີບແລ້ວບໍ່? ຫຼາຍ ໄດ້ຫຼາຍ. ເຮົານີ້ໄປຖາງ ມີແຕ່ຖາງເອົາແຕ່ພື້ນຊີ້ນະເນາະ. ໂດຍ. ອໍ ມີແຕ່ຖາງເອົາແຕ່ພື້ນຊື່ໆເນາະ. ຫຼືວ່າຫາພື້ນມາໄວ້ໃຊ້ ພື້ນມັນຫາອຶດແລ້ວເນາະ. ໂດຍ. ອັນນີ້ມັນແມ່ນຢູ່ບໍ່ ໄມ້ຢາງບົງນີ້? ບໍ່ຮູ້. ບໍ່ແມ່ນບໍ່? ອໍ ບໍ່ແມ່ນໂຕນີ້ເນາະ. ໂດຍ. ແຕ່ວ່າກໍໜ້າຈະເປັນໄມ້ຂາຍຄືກັນໂຕນີ້ກໍ ເປັນໄມ້ອັນວ່າເພິ່ນເຮັດປູກຂາຍຄືກັນເນາະ ແຕ່ວ່າບໍ່ແມ່ນໄມ້ຢາງບົງ. ໂອ້ຍ ແສບຍ້ອນໄດ້ຊ່ຳນີ້ກໍເນາະ. ໂອ້ຍ ແສບດີໆຍ້ອນຊ່ຳນີ້ກໍໄດ້. ຍາມມັນຊິເຈັບນີ້ບໍ່ໄດ້ຍາກເນາະ ປິວແວ່ງມາໃສ່ໂລດ. ດີເທົ່າບໍ່ແມ່ນຂອງໃຫຍ່ກວ່ານີ້ເນາະ. ເອົາ ມີແຕ່ວ່າສັງກະສີ ດຽວລໍທາງພໍ່ເພິ່ນມາກ່ອນພີ່ນ້ອງເອີຍເນາະ ວ່າຊິເອົາມາບາດດຽວກັນ ມັນກໍເອົາມາບໍ່ໄດ້ແນ່ແຫຼະ ໂຕນີ້ມັນກໍຢ້ານສັງກະສີມັນກໍຊິຍາວອີກບາດນີ້. ກໍມີແຕ່ວ່າລໍຖ້າພໍ່ລາວມາ ຫຍັງຮຽບຮ້ອຍກ່ອນ ເອົາຕົວນີ້ມາກ່ອນເນາະ. ໂດຍ. ເຮົາມາໄກແດ່ ຈະເອົາມາສັງກະສີນີ້ ຊື້ເອົາໃກ້ໆນີ້ເນາະ ຍັງມີຢູ່ ແຕ່ວ່າໂຕອັນນັ້ນ ຜ້າກະຈາດມັນບໍ່ມີຢູ່ນີ້ ມັນຢູ່ໄກ ຢູ່ເຊໂປນ ມັນຕ້ອງລົງໄປພຸ້ນ ພີ່ນ້ອງເອີຍ ແລ່ນລົງໄປ 30 ກິໂລເນາະ ຈາກນີ້ລົງໄປກະ 30 ກິໂລແມັດ ຮອດເຊໂປນເນາະ. ຕ້ອງແລ່ນໄປຊື້ຢູ່ພຸ້ນ ເພາະວ່າແຖວນີ້ມັນບໍ່ມີ ມີຢູ່ຮ້ານດຽວ ຢູ່ເມືອງເຊໂປນ ມີແຕ່ຮ້ານເຈ້ເພິ່ນ ແຕ່ຮ້ານລາວຮ້ານດຽວ ຮ້ານອື່ນບໍ່ມີເນາະ. ເມື່ອຄືນນີ້ກໍນອນຫັ້ນຄືນແລກ ພີ່ນ້ອງເອີຍເນາະ. ໄປຍ່າງໄປເບິ່ງອີກຮອບໜຶ່ງກ່ອນຊັ້ນເນາະ ເພື່ອອັນ FC ເພິ່ນຢາກເຫັນອີກຄັ້ງໜຶ່ງ ພີ່ນ້ອງເອີຍ. ກຽມໂຄມໄປໃສຫະ? ຮະ? ໄປຊາກ ໄປກ້ານບໍ່? ໂດຍ. ໂອ້ ມາ ອັນນີ້ມີເຄື່ອງເນາະ? ໂດຍ. ອໍ ນອນນີ້ເນາະ ເຢັນຈ່ອຍໆໄດ້ ຄັກໄດ໋ນີ້. ຄັກຢູ່ນີ້ ນອນນີ້ເນາະ. ໂຕນີ້ນີ້ຊິໄວ້ເຮັດອັນວ່າ ໄມ້ເຮັດເຮືອນຄົວເຮືອນຫຍັງເນາະ? ໂດຍ. ໄດ້ຢູ່ໂຕນີ້ ໄມ້ກະໂຕໄດ້ແດ່ ໂຕບໍ່ໄດ້ແດ່ເນາະ. ນີ້ນ້ອງເອີຍ ເຮັດແໜ້ນໜາຢູ່ເນາະ ແຕ່ວ່າມີແຕ່ນອນຊື່ໆຕອນຄືນນະ ບໍ່ໄດ້ມີຫຍັງ. ເອົາອັນນີ້ມຸງເນາະ. ໂຕນີ້ນີ້ໜ້າຈະປະມານ 3 ແມັດ 20 ພີ່ນ້ອງເນາະ ເພື່ອມັນຢ່ອນລົງໄປ. ທາງນີ້ນີ້ຊິປະມານ 2 ແມັດ 50 ເນາະ ໂຕນີ້ ຈາກໂຕນີ້ລົງມານີ້ ໂຕນີ້ກໍຊິປະມານ 2 ແມັດ 50 ຄືກັນເນາະ. ໂຕນັ້ນຊິຍາວກວ່ານະ ທາງນັ້ນເນາະ. ໂດຍ. ມາຍ່າງຮອບໆດູ. ອັນນີ້ຕ້ອງຍ້າຍເດ້ ຕົ້ນໝາກຫຍັງນີ້ນະ ຮະ? ບໍ່ຮູ້ ບໍ່ຮູ້ຊ້ຳ. ໂດຍ. ຊິຕໍ່ໝ່ອງໃດ ອັນເຮືອນຄົວເຈົ້າບ່ອນນີ້ບໍ່? ໂດຍ. ຮະ? ບໍ່ແມ່ນໝ່ອງນີ້ ແລ້ວກໍໝ່ອງນັ້ນ. ອໍ ຊິຕັ້ງຕ່າງຫາກເລີຍລະຫວາ? ໂດຍ. ອັນນີ້ກໍເອົາ ອັນນີ້ຮອງເອົາຊື່ເນາະ ບໍ່ໄດ້ຝັງເນາະ. ໂດຍ. ເອົາແບບຕັ້ງເອົາຊື່ໄດ້ ຫາກແຕ່ວ່າແໜ້ນຢູ່ພີ່ນ້ອງເອີຍເນາະ. ແຕ່ໂຕນີ້ນະຝັງ ແລ້ວກໍຕອກຕະປູໃສ່ໂຕນີ້ເນາະ. ໄຟໂຊລາເຊວເຮົາກໍມາໃສ່ນີ້ເນາະ. ເອົາ ດຽວຈັ່ງຊື້ມາເລື່ອງສັງກະສີເນາະ. ມື້ນີ້ຊື້ຜ້າກະຈາດມາໃຫ້ກ່ອນ ເພາະວ່າຜ້າກະຈາດມັນຢູ່ໄກ ຕ້ອງຊື້ໂຕນັ້ນມາກ່ອນເນາະ. ດຽວມື້ອື່ນບ່າວບຸນຊື້ໂຕອັນນ່າ ສັງກະສີມາ ແລ້ວຊື້ໂຕລົບ ໂຕຫຍັງ ຕະປົງຕະປູເນາະ. ໂຕນີ້ມັນຕ້ອງໃຊ້ໂຕລົບ ໂຕລົບນີ້ກະປະມານ 6 ແມັດເນາະ 6 ແມັດ ອັນລົບມັນນີ້ກໍໄດ້ ເພື່ອມັນຍາວອອກນີ້ເນາະ. ເອົາ ດຽວກະປຸງແລ້ວ ຄຳເຮັດກໍມື້ດຽວເນາະ. ໂດຍ. ມື້ນັ້ນຫຼາຍຄົນຢູ່ບໍ່ ເພິ່ນມາເຮັດມື້ນັ້ນ? ຫຼາຍ. ຂ້າຫຍັງໃຫ້ເພິ່ນກິນ? ໄກ່. ຂ້າໄກ່. ໂດຍ ໄກ່ຕະຫຼາດຫັ້ນ. ອໍ ຈັກໂຕ? ສອງ. ສອງໂຕເລີຍ. ໂດຍ. ແລ້ວກະແບ້ໜຶ່ງໂຕ. ໂອ້ ມີແບ້ນຳອີກ. ເອົາແບ້ມາໃສນະ? ພຸ້ນ ຢູ່ເຮືອນນ້າສາວພຸ້ນ. ອໍ ຊື້ບໍ່ ຫຼືວ່າຈັ່ງໃດ? ໂດຍ. ໂຕເທົ່າໃດ? ບໍ່ຮູ້. ຈັກຊື້ຈັກກະຂໍ ບໍ່ຮູ້ຄືກັນ. ບໍ່ຮູ້ນຳພໍ່ບໍ່? ໂດຍ. ອໍ ບໍ່ຮູ້ວ່າຊື້ຫຼືວ່າຂໍກໍບໍ່ຮູ້ເນາະ. ໂດຍ. ແຕ່ວ່າມີແບ້ນຳ ໄກ່ນຳ. ເພິ່ນເຮັດແຕ່ເຊົ້າຈົນຮອດຄ່ຳພຸ້ນບໍ່ນີ້ ຫຼືວ່າຈັ່ງໃດ? ໂດຍ. ໃຊ້ສັງກະສີອັນວ່າເພິ່ນມ້າງອອກອັນນີ້ບໍ່? ໂດຍ. ອໍ ຕະກີ້ນີ້ທາງພໍ່ເຈົ້າວ່າຈະເອົານີ້ມາອັນມຸງ. ມັນຄືວ່າແລ້ວມັນກໍຂາດແດ່ເນາະ ເກົ່າແດ່ໃໝ່ແດ່ ແຕ່ວ່າມັນກໍເປັນຮູເປັນຫຍັງເບິດແຫຼະ. ສັງກະສີນີ້ຄຳໄດ້ມ້າງນະ ມັນເປັນຮູໃຫຍ່ໂລດນະ ເພາະວ່າຕອນມຸງເຮົາກໍບໍ່ໄດ້ເປັນລະບຽບແດ່ເນາະ. ໂດຍ. ເປັນແບບນັ້ນໄປຊື່ໆ ຕອກຍ່ຳຍີໃສ່ກັນຊື່ ມັນແຮ່ງຍ່ຳຍີອອກ ໝຸ່ນໄປບັດນີ້ ເນາະ. ໂອ້ ເຈົ້າຫົດນ້ຳມັນຢູ່ບໍ່ນີ້ນະ? ໂດຍ. ຜັກຫຍ້າ ອອກດອກໝົດແລ້ວນີ້ ພວກຜັກເສີມນີ້ເນາະ. ອອກດອກໝົດແລ້ວໂຕນີ້ ມີແຕ່ຫົວສີໄຄຍັງບໍ່ທັນໃຫຍ່ໆຢູ່ເນາະ. ເອົາຊັ້ນເນາະ ມີແຕ່ວ່າແຫຼະ ຂາດແຕ່ສັງກະສີບາດນີ້ ພະອາຈານນີ້ເອົາມາໝົດແລ້ວເນາະ 14 ແຜ່ນ ອ້ອມຂ້າງນີ້ກໍຊິປະມານສາມແຜ່ນ ພີ່ນ້ອງເນາະ ສາມແຜ່ນ ອັນນັ້ນປະມານສາມເນາະ ປະມານສາມ ອັນນີ້ອີກ ພໍຢູ່ນີ້ເນາະ ເປັນຫຍັງ ຈັ່ງພໍກັນ ດຽວຈັ່ງວ່າກັນໃໝ່ເນາະ. ໂດຍ. ແລະເນາະ ຊື້ໃໝ່ເພິ່ນກ່ອນມື້ນີ້ ພໍ່ລາວບໍ່ຢູ່ນະເນາະ ຖ້າພໍ່ລາວຢູ່ກໍຊິນັ້ນເລີຍທີດຽວ ຄ່ຳໆຊິມາເນາະ. ໂອ້ຍ ທາງເອື້ອຍໄປບັດເຊີນແລ້ວຕິ? ໂດຍ. ໄປກັບໃຜ? ກັບເອື້ອຍໄມ້. ເອື້ອຍໄມ້. ໂດຍ. ອໍ ເອື້ອຍຂອງອັນນັ້ນບໍ່? ເອື້ອຍຊື່ປານັ້ນບໍ່? ໂດຍ. ອໍ ເອົາລົດໃຜໄປ? ລົດເອື້ອຍໄມ້. ໄປກິນບັດເຊີນ ມີງານແຕ່ງບໍ່? ໂດຍ. ໂດຍ ໂດຍ ໄປເຂົ້າຮົ່ມເຮືອນພຸ້ນໄປເນາະ. ໃຄຢູ່ຕອນເວັນບໍ່ຢ້ານມີໃຜມາແບກເຂົ້າເນາະ. ໂດຍ. ຕອນຄືນນີ້ກໍບໍ່ນອນ ມີຢູ່ບໍ່ຄົນມາແບກ? ບໍ່ຮູ້ແຫຼະ. ຮະ? ບໍ່ຮູ້. ແຕ່ເກົ່າມີບໍ່ຊະ? ຮະ? ກໍແຕ່ເກົ່າກໍໄດ້ຍິນເຂົາວ່າກໍມີ. ບໍ່? ໂດຍ. ເຈົ້າວ່າມີເນາະ. ໂດຍ. ໃຜຈະນອນຢູ່ນີ້? ນ້ອງ. ນ້ອງບໍ່? ໂດຍ. ບໍ່ຮ້ອນແດດບໍ່ຫຳ? ຮະ? ເຈົ້າບໍ່ຮ້ອນແດດບໍ່? ບໍ່ຮ້ອນ. ເອົາ ມັນລົມພັດເດ້ເນາະ. ທັງພໍ່ເຈົ້າຊິກັ້ນຫ້ອງແບບໃດໃຫ້ເຈົ້ານອນນະ? ກໍກັ້ງບ່ອນນັ້ນ. ບ່ອນນັ້ນບໍ່? ໂດຍ ເພາະວ່າໃຫ້ຕອກໄມ້ແລ້ວ. ອໍ ຕອກແລ້ວ. ໂດຍ. ອໍ ອັນນັ້ນເພິ່ນຕອກໄວ້ແລ້ວ. ແລ້ວເຂົ້ານັ້ນຊິປະໄວ້ໝ່ອງໃດຊະ? ໝ່ອງພຸ້ນທາງນັ້ນແຫຼະ. ຈະເອົາໄປໄວ້ພຸ້ນ. ໂດຍ. ອໍ ນັ້ນຊິແອ້ມໄວ້ເປັນຕ່າງຫາກ ເຈົ້ານອນກັບເອື້ອຍບໍ່? ບໍ່ ເອື້ອຍນອນຢູ່ພຸ້ນ. ອໍ ເອື້ອຍໄປນອນເຮືອນໝູ່. ໂດຍ. ເຈົ້ານັ້ນຊິນອນຢູ່ນີ້. ເຮືອນເຮົາເກົ່າ ແລ້ວກໍເຮົານອນຄົນດຽວ. ໂດຍ. ອໍ ຄືເອື້ອຍນີ້ບໍ່ໄດ້ນອນນຳຢູ່ແລ້ວເນາະ. ໂດຍ. ສ່ວນຫຼາຍເພິ່ນໄປນອນເຮືອນຄົນອື່ນເນາະ. ໂດຍ. ເອົາ ມີແຕ່ວ່າໃຫ້ພໍ່ເພິ່ນມາອີ່ຫຍັງກ່ອນເນາະ ມັນຍັງບໍ່ທັນຮູ້ເນາະ ເນາະ. ນີ້ແຫຼະ ມື້ອື່ນຈັ່ງຄ່ອຍເຮັດເນາະ. ເອົາຜ້າກະຈາດໃສ່ນີ້ ຕຳ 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 ນີ້ກະໂອເຄລະພີ່ນ້ອງເອີຍເນາະ. ນີ້ກະຂຸດລົງຢູ່ ແຕ່ບໍ່ໄດ້ຝັງເນາະ. ນີ້ແຫຼະ ອັນນີ້ຄືຄອງນ້ຳໄຫຼລົງພຸ້ນ ເວລາຝົນຕົກພີ່ນ້ອງເອີຍເນາະ. ໄປຊະເນາະ ມີແຕ່ບ່າວບຸນກໍຊິໄປຕໍ່ຄືເກົ່າເນາະ. ໂດຍ. ມື້ນີ້ກໍຊື້ຜ້າກະຈາດໃໝ່ໃຫ້ກ່ອນ ມື້ເຊົ້ານີ້ມາເບິ່ງພີ່ນ້ອງເນາະ ມາເບິ່ງວ່າໃສ່ຈັກແຜ່ນ ແລ້ວກໍທີແລກວ່າບຸນວ່າຊິຊື້ມາຈັກ 12 ກໍເລີຍເຜື່ອໄວ້ 14 ເນາະ ພໍດີເນາະ. ກະມີແຕ່ໃຫ້ເຈົ້າຝາກຂອບອົກຂອບໃຈທາງແມ່ກໍແລ້ວກັນເນາະ ແມ່ສິງເດີ. ໂດຍ. ຄົນເກົ່າຄົນເດີມທີ່ເຄີຍຊົດຊ່ອຍຕັ້ງແຕ່ຕົ້ນພຸ້ນແຫຼະເນາະ ເຄີຍສົມທົບຊື້ທີ່ດິນທີ່ດອນຂອງເຈົ້ານີ້ແຫຼະເດີ. ໂດຍ. ແມ່ສິງ ປະຖຳມະວົງເດີ. ໂດຍ. ເອົາ ຝາກຂອບອົກຂອບໃຈ ຂອບໃຈເດີ ທາງແມ່ສິງ ທາງພໍ່ວົງ ໃຫ້ທາງພໍ່ແມ່ໃຈດີ ທາງ FC ແລະ ທາງປ້າລຸງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດມີແຕ່ໂຊກດີ ໃຫ້ອາຍຸຍາວຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຫາກປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸເນາະ. ໄປ ຊັ້ນຊິໄປຖາກຢາງບົງອີກບໍ່? ໂດຍ. ໄປລະ ບ່າວກໍຊິອອກເລີຍລະບາດນີ້ເນາະ ລົມແຮງຊ້ຳພີ່ນ້ອງເອີຍ. ກ້ວຍນີ້ກໍພໍໄດ້ຂາຍຢູ່ເດ້ເນາະ. ໂດຍ. ແມ່ນເບິດເລີຍ ຂອງເຈົ້າເບິດເລີຍລະບາດນີ້? ໂດຍ. ຮອດພຸ້ນບໍ່? ບໍ່. ຮະ? ບ່ອນນັ້ນກະຄືຂອງປະຕູ ແລ້ວກະຢູ່ລຸ່ມນັ້ນກະຂອງເຈົ້າຂອງດິນຫັ້ນ. ອໍ ຂອງປະຕູ 7 ປີ. ໂດຍ. ເນາະ. ໂອ້ ບໍ່ໄດ້ພໍ້ລາວກໍຫຼາຍເດືອນແລ້ວເດ້ ປະຕູນີ້ບໍ່ຢູ່ຊ້ຳເນາະ. ໂດຍ. ລາວໄປໃສ່ກັບ. ໄປໃສ່ກັບບໍ່? ໂດຍ. ອໍ ຄົນອື່ນເຂົາໃສ່ກັບຕອນແລງ ລາວໃສ່ກາງເວັນ ແລ້ວຕອນແລງໄປ ໄປຢາມ. ໂດຍ. ໄດ້ບໍ່ລາວໄປໃສ່ຕອນເວັນ? ບໍ່ຮູ້. ລາງເທື່ອກະລາວກໍໄປໃສ່ຕອນເຊົ້າ. ໂດຍ ເນາະ ໄປຫາໃສ່ກັບໃສ່ໜູລາວກໍເນາະ ບໍ່ໄດ້ຄ່ອຍຢູ່ເນາະ. ໂດຍ. ນີ້ແຫຼະ ຫາຢູ່ຫາກິນນັ້ນແຫຼະ ບໍ່ຫາກໍບໍ່ໄດ້ກິນ ຄືຮູ້ຫັ້ນແຫຼະເນາະ. ໂດຍ. ໄປ ສະບາຍດີລູກຫຼານເດີ. ສະບາຍດີ. ໂດຍ ໂດຍ ໂອເຄ ເອົາໄວ້ມາເນາະ ໃຫ້ເພິ່ນໄປຫາຖາກຢາງບົງຢາງບົງກ່ອນ ດຽວເລື່ອງສັງກະສີດຽວຈັ່ງວ່າກັນມື້ອື່ນເນາະ. ໂດຍ. ບອກພໍ່ເຈົ້າໄວ້ແດ່ເດີ. ໂດຍ. ເພິ່ນເຂົ້າມາເບິ່ງ ຈັ່ງຊິໄປຊື້ມາໃຫ້ລາວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປກ່ອນບາດນີ້ ເຮືອນປະຕູ 7 ປີເນາະ ບໍ່ເຫັນລາວຊ້ຳ ເຫັນແຕ່ລູກລາວ ງອມໆຢູ່ ພີ່ນ້ອງເອີຍເນາະ. ລົມແຮງມື້ນີ້ ແຮງຄັກແຮງແນ່ເນາະ ລົມແບບບຶ້ມໄປນີ້ ສັງກະສີຈົນວ່ານີ້ເນາະ. ໂອ້ ໂອ້ ເອົາ ຮຽບຮ້ອຍ ພີ່ນ້ອງເອີຍ ຝາກະຈາດເນາະ ມາກ່ອນ ສັງກະສີມານຳຫຼັງ. ຢາແລ້ວກະວ່າປອກນັ້ນຢູ່ ປອກແຂນຢູ່ພີ່ນ້ອງ ເພາະວ່າລູກຫຼານທັງລູກເຕົ້າລາວໄປອັນນັ້ນ ໄປຖາກຢາງບົງ ເອົາຟືນມາໄວ້ຈຸໄຟເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແລ້ວເດີເນາະ. ຈັ່ງໃດກໍຂອບຄຸນຂອບຄຸນທາງເອື້ອຍສິງ ປະທຳມະວົງ ຄົນເກົ່າຄົນເດີມເນາະ ທີ່ໄດ້ຊົດຊ່ວຍທາງຄອບຄົວນ້ອງອອຍອີກຄັ້ງ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເອື້ອຍເດີເນາະ ສາທຸເນາະ. ໄປ ຈັ່ງໃດກໍໄປແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ໄປເດີພີ່ນ້ອງ ສະບາຍດີ ບາຍບາຍ ໄປເນາະ.